ມີທັງພໍ່ລຸງໃຫຍ່ໃຈດີ ເພິ່ນຢູ່ທາງຝັ່ງໄທ ເພິ່ນວ່າເພິ່ນເຄີຍຖືກເລກນຳເຈົ້າ. ບໍ່. ວັນເກີດ ມັນບໍ່ແມ່ນວັນເກີດ ຫຼືເພິ່ນເຮັດອີ່ຫຍັງກໍ ພີ່ນ້ອງ ບ່າວຕູນກໍຈຳບໍ່ໄດ້ແຫຼະ. ຂ້ອຍບໍ່ຮູ້ຖືກເລກນຳຂ້ອຍ. ເພິ່ນເບິ່ງໃນຄລິບນີ້ແຫຼະ. ຊື້ອາຍຸບໍ່ ຫຼືວ່າເພິ່ນຊື້ອັນວັນເກີດທີ່ເພິ່ນໄລ່ນັ້ນບໍ່ ຫຼືວ່າແນວໃດ? ເພິ່ນວ່າເພິ່ນຖືກເລກ ຖືກເລກນຳ. ຖືກເລກຫຍັງ? ເລກໄທເດ້ ເພິ່ນຊື້ເລກໄທ ເພິ່ນຢູ່ໄທຢູ່ ຈັກຊິແມ່ນເລກອີ່ຫຍັງກໍເນາະ. ເອົາ ແຕ່ວ່າເພິ່ນວ່າເພິ່ນຖືກ ແລ້ວບັດນີ້ລະ ພໍດີອັນນັ້ນ ພໍດີທາງພໍ່ລຸງລາວນັ້ນໄດ້ຝາກເງິນມາຊ່ອຍເຈົ້າເພີ່ມອີກ 1,600 ບາດ ຊ່ອຍສົມທົບເຂົ້າເຮືອນເຈົ້ານີ້ແຫຼະ. ເບິ່ງບໍ່. ເອົາ ທ້ອງຟ້າເນາະພີ່ນ້ອງ ຊິລອດຢູ່ບໍ່ເດ້ ມື້ນີ້ກໍໄດ້ ເຫັນນຳລົງມາອີກຢູ່ນີ້. ຖືວ່າຕົກແຮງເຕີບພີ່ນ້ອງເນາະ ນ້ຳ ປາດໂທ້ ອັ່ງແຖວທາງ ເໝາະເລີຍພີ່ນ້ອງ. ຫຼັງຈາກທີ່ ໂອ້ຍ ເຮັດຫຍັງນັ້ນ? ຮະ? ບໍ່ໄດ້ເຮັດຫຍັງ. ແປງແລ້ວລະບໍ່ດິນນີ້? ຮຽບຮ້ອຍແລ້ວ. ຕົກແຮງເຕີບຢູ່ບໍ່ຢູ່ພີ້ນະ? ຕົກແຮງຢູ່. ຄັກແລ້ວ ບາດນີ້ຄັກແລ້ວ ຄັກແລ້ວ ໃຫ້ມັນນັ້ນແຈບ ໃຫ້ມັນແໜ້ນ ລະຫວ່າງລໍເນາະ. ນີ້ ໝ່ອງນີ້ແຫຼະມັນຊິຍຸບພີ່ນ້ອງ ແຕ່ວ່າຝົນຕົກໃສ່ແນວນີ້ນະຄັກ ໃຫ້ມັນແຫ້ງ ໃຫ້ມັນແໜ້ນກວ່າເກົ່າຫັ້ນນະພີ່ນ້ອງເນາະ. ແນ່ ຮຽບຮ້ອຍ ຫຼັງໄຟໃສ່ນີ້ເສີຍບາດນີ້. ກຸດກຸມລຸ່ມບາດນີ້ເນາະ ພີ່ນ້ອງເອີຍ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນເນາະ ກັບບັນຍາກາດຊ່ວງເຊົ້າໆແດ່ໜ້ອຍໜຶ່ງເນາະ. ພ້ອມກັບຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ. ເອົາ ແນ່ນອນແຫຼະ ທາງບ່າວຕູນເຂົ້າມາໃນຮອບນີ້ກະມີຂ່າວດີເດ້ພີ່ນ້ອງເອີຍ ມີຂ່າວດີມາແຈ້ງທາງອີ່ຫຼ້າເພິ່ນເນາະ ນ້ອງໃຈດີພີ່ນ້ອງ ກະເປັນທາງອ້າຍໃຫຍ່ໃຈດີຈາກຝັ່ງໄທເນາະ. ເຊັ່ນເກົ່າເຊັ່ນເຄີຍ ທີ່ທາງອ້າຍລາວກໍໄດ້ຊົດຊ່ອຍຮອບກ່ອນເນາະ ເຂົ້າມາ ແລ້ວກະຮອບນີ້ທາງອ້າຍລາວກະຊ່ອຍເຂົ້າມາອີກ ກະເປັນຈຳນວນເງິນກະ 1,600 ບາດ. ແຕ່ທາງບ່າວຕູນກໍຍັງບໍ່ທັນໄດ້ແລກເປັນກີບ ບໍ່ຮູ້ວ່າຈະໄດ້ເທົ່າໃດເນາະ. ບໍ່ຮູ້ວ່າຈະໄດ້ເທົ່າໃດ ດຽວບ່າວຕູນແລກເປັນເງິນກີບ ເພາະວ່າມັນຫັກຄ່າທຳນົງທຳນຽມມັນແດ່ນະພີ່ນ້ອງ. ຖ້າສົມມຸດວ່າຝາກມາ 2,000 ຕ້ອງເຜື່ອມາ 2,100 ເພື່ອທຳນຽມຈັ່ງຊີ້ນະພີ່ນ້ອງ. ເພາະວ່າຝາກໃສ່ບັນຊີບ່າວຕູນ ບ່າວຕູນສົ່ງໄປອອກ ສົ່ງເຂົ້າອັນບັນຊີຮ້ານແລກປ່ຽນເງິນຕາຈັ່ງຊີ້ນະພີ່ນ້ອງ ແລ້ວເພິ່ນຫັກເອົາຄ່າທຳນຽມຕົວນັ້ນ. ແຕ່ສ່ວນໂຕບ່າວຕູນນີ້ກະ ໃນບັນຊີບ່າວຕູນນີ້ກະບໍ່ໄດ້ຫັກຫຼອກພີ່ນ້ອງເອີຍເນາະ. ເອົາ ກະເປັນອີກຂ່າວດີເນາະ ທາງບ່າວຕູນອີກຮອບໜຶ່ງວ່າຊັ້ນຊະ. ກະຄືຈັ່ງມື້ວານນີ້ ຄືຈັ່ງວ່າເຫັນອັນນັ້ນ ພີ່ນ້ອງເຫັນໃນຄລິບບ່າວບຸນ ບ້ານບ່າວບຸນສາລະວັນບໍເນາະ ທີ່ວ່າມີຜູ້ໃຫຍ່ໃຈດີເພິ່ນຢາກຮ່ວມສົມທົບເຂົ້າມາວ່າ ຈຳນວນ 50,000 ບາດວ່າຊັ້ນເນາະ. ປາດໂທ້ ເອົາ ດີໃຈນຳຫຼາຍໆ ທາງບ່າວຕູນກໍໄດ້ເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຈາກຝັ່ງໄທເນາະ ທີ່ໄວ້ວາງໃຈໃຫ້ກັບບ່າວຕູນໄດ້ເປັນສະພານບຸນໃຫ້ ຖືວ່າເປັນຄັ້ງທີສອງແຫຼະ ທາງອ້າຍລາວໄດ້ໃຫ້ບ່າວຕູນເປັນສະພານບຸນໃຫ້. ກ ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງເນາະ, ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ, ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາໄດ້ເດີ. ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂຶ້ນເໜືອລ່ອງໃຕ້ ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພເນາະ, ຂໍໃຫ້ອາຍຸໝັ້ນຂວັນຍືນ ສາທຸເດີເນາະ. ເອົາ ດຽວໄປຫາແຈ້ງຂ່າວທາງອີ່ຫຼ້ານ້ອງໃຈດີເພິ່ນກ່ອນ. ບໍ່ຮູ້ວ່າເພິ່ນໄປຮຽນບໍ່ ຫຼືວ່າຢຸດບໍ່ມື້ນີ້ພີ່ນ້ອງ. ໄປ ດຽວໂອ້ລົມກັບນ້ອງເພິ່ນກ່ອນເນາະ. ເອົາ ພີ່ນ້ອງເອີຍ ກ່ອນຈະພູດຄຸຍເນາະ ນຳນ້ອງໃຈດີ ລົມທາງແມ່ເພິ່ນກ່ອນ. ມາແຕ່ທາງໃດນີ້? ມາແຕ່ກອງຟືນ. ກອງຟືນທາງໃດ? ສະບາຍດີເອື້ອຍ ສະບາຍດີ. ມາແຕ່ກອງຟືນຊັ້ນບໍ່? ໂດຍ. ຢູ່ໃສອັນນັ້ນນະ? ນີ້ ຢູ່ນີ້. ໂດຍ. ໂອ້ ແມ່ນບໍ່ພຸ້ນນະ? ໂດຍ. ເອົາມາແຕ່ຕັດຟືນ ຕຽມມາໄວ້ອັນໜຶ້ງເຂົ້ານີ້ບໍ່? ໄວ້ໃຊ້ໄວ້ສອຍນີ້ບໍ່? ສະບາຍເຂົາຊິຊັກເຂົ້າ ນະ? ສະບາຍເຂົາຊັກເຂົ້າ. ອໍ ເວົ້າງ່າຍໆກະທຳຄວາມສະອາດ ເກັບທ່ອນພວກໄມ້ທີ່ມັນໄຟບໍ່ໄໝ້ຫັ້ນ ກອງໄວ້ ກອງໄວ້ ແລ້ວວັນນີ້ເພິ່ນຊິປູກເຂົ້າບໍ່? ແມ່ນ. ອໍ ຄັກຢູ່ໄດ໋ເນາະ. ເຈົ້າ ເພິ່ນຊິປູກແລ້ວຈັກນີ້ບໍ່? ເຂົາຈະປູກກ້ວຍກ່ອນ. ອໍ ປູກກ້ວຍກ່ອນ. ໂດຍ. ອີ່ຫຼ້າເພິ່ນ ມາລະບາດນີ້. ສະບາຍດີນາງ ສະບາຍດີ. ຫາກະຕື່ນຈັກອັນນີ້? ບໍ່. ຮະ? ຕື່ນແຕ່ເຊົ້າ. ຕື່ນແຕ່ເຊົ້າຢູ່ນະ. ໄດ້ຢູ່ບໍ່ໄປກ້ານນະ? ໄດ້ຢູ່. ໄດ້ຢູ່. ກ້ານຫຍັງນະ? ກ້ານຂຽດ. ໜຶ້ງເດ້. ບໍ່ມີ. ໄອ້ ລຸງເຮີມແລ້ວໄປກັນ ບໍ່? ໂດຍ ກະໄດ້ຫຼາຍຢູ່. ຫຼາຍບໍ່? ຫຼາຍ. ໄປທາງໃດ? ໄປທາງພຸ້ນ. ໄປແຖວໂຮງງານພຸ້ນບໍ່? ບໍ່ ກະ ໂອ້ ໄປໂຮງງານ ໜ້າໂຮງງານ ໂຮງງານຂ້າງນີ້. ໂຮງງານຍັງບໍ່? ໂຄ້ງ ໂຄ້ງ ໂຄ້ງນີ້ນະນີ້ເນາະ. ຫ້ອງນີ້ລົງຢູ່ບໍ່? ບໍ່ ລົງແຕ່ບໍ່ເຫັນ. ລົງແຕ່ບໍ່ເຫັນ. ເອົາ ໂອເຄ ພີ່ນ້ອງເອີຍ ອີ່ຫຼ້າເພິ່ນມາແລ້ວ ມີແຕ່ວ່າຈະພູດຄຸຍກັບອີ່ຫຼ້າເພິ່ນກ່ອນເນາະ. ອາບນ້ຳອາບໃນຊະ ພໍດີມາແຕ່ກອງຟືນລາວວ່າເນາະ. ເອົາ ພໍດີລະ ບາດນີ້ມາພີ່ນາງເຮົາ ນັ່ງຢູ່ພີ້ແຫຼະ ດຽວທາງລະບ່າວຊິຖາມນີ້. ມາພີ້ກ່ອນ ມາພີ້ກ່ອນ. ໂອ້ ເສົາເຮືອນລາວກໍນ້ອຍເນາະ. ເຈົ້າຂາດແລ້ວຈັກຈະດີນີ້ ເຫຼືອແກ່ນມັນ ເຫຼືອແຕ່ດິນ. ຮະ? ເຫຼືອແຕ່ດິນ. ມາ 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 ສູດມາສານນະ. ມານັ່ງໂອ້ລົມນຳບ່າວກ່ອນຈັກໜ້ອຍ. ອ່ອນໜຶ່ງເຮີມ. ປາໂທ້ ສະແດງວ່າ ໝົດທຸກຄົນ ເບິດທຸກຄົນໃນນັ້ນເນາະ. ໂດຍ ໄປເມື່ອຄືນນີ້ໄດ໋. ໂອ້ ຜູ້ກໍບໍ່ໄດ້ນະ ແຕ່ຈິງ ແຕ່ຈິງສາມໂຕ. ແຕ່ການຂຽນນະ. ໂດຍ ຢູ່ພຸ້ນນະສາມໂຕ. ແລ້ວໄດ້ຢູ່ນີ້ອີກສອງໂຕ ຫຍັງ ເປັນຫົກໂຕ. ແຕ່ກຸງມີອັນໄດ້ຫົກໂຕ. ກອງມີໄດ້ຈັກໂຕເກາະ? ໄດ້ຫົກໂຕ. ຫົກໂຕ. ໂດຍ ແລະ ລາວອນໄດ້ 10 ໂຕ. ລາວອນ ຖ້າໄດ້ຫຼາຍນະ ລາລ້ຽງກັບຂ້ອຍຫຼາຍກວ່າ ແຕ່ລຸງເຮີມກໍໄດ້ຫຼາຍຢູ່. ຄົນໄດ້ຫຼາຍນີ້ແມ່ນມີຢູ່ສອງຄົນ ໜຶ່ງເຈົ້າ ສອງ ສາມ ໜຶ່ງເຈົ້າ. ໂດຍ. ສອງນ້ອງລ້ຽງ ສາວລາ ສາມສາວລາ. ໂດຍ. ນ້ອງຫຼອກແຄນີ້. ໂດຍ. ສະແດງວ່າຫາກິນເກັ່ງອີ່ຫຼີຊະນີ້ເນາະ. ຄັກແລ້ວ ໄດ້ແຕ່ຂຽດບໍ່? ໂດຍ. ເປັນຫຍັງນະ? ໂອ້ ເມື່ອຄືນນີ້ຂ້ອຍລົ້ມ ຂ້ອຍລົ້ມຕະຫຼອດ. ວ້າ ນ້ອງລ້ຽງນະຖືກອັນນັ້ນ ຖືກເສອີ່ຫຍັງນະ. ເຮັດໄດ້ຈັ່ງເນາະ? ບໍ່ຮູ້ ລາວວ່າຊິຍ່າງຖືກອັນນັ້ນ ຖືກ ຖືກອັນໃດລະ? ຖືກສັງກະສີ. ໂດຍ. ນີ້ ໂດຍ ຖືກຕີນລາວ. ໂອ້ ຂ້ອຍອຸ້ມແລ້ວ ໂອ້ ໂຕລາວໜັກ ຂ້ອຍອຸ້ມແບກບໍ່ໄຫວເນາະ. ໂອ້ ເນາະ ເຈົ້າກໍບໍ່ເບິ່ງເຈົ້າ ສາວລາອີກ. ແມ່ນຫຍັງນັ້ນ ສັງກະ ໄປຢຽບສັງກະສີຊິບໍ່ ຫຼືວ່າແນວໃດ? ໂດຍ. ຢຽບຢູ່ໃສນະ? ຢູ່ໂຮງງານ. ຢູ່ໂຮງງານພຸ້ນ. ໂດຍ. ເຈັບແຮງແທ້ບໍ່ນະ? ກະເລືອດມັນໄຫຼອອກ ແລະອັນນັ້ນໄປຈັບອັນນັ້ນ ອັນຫຍັງນະ? ອັນໃດ? ບໍ່ຮູ້ພາສາລາວ. ມັນເປັນແນວໃດ? ແຕ່ມັນນ້ອຍໆນະ. ຕົວນ້ອຍໆ ຈັບແມງຂີ້ນູນບໍ່? ແມງອີນູນບໍ່? ໂດຍ. ອັນມັນຢູ່ ມັນກິນໃບໄມ້ນີ້ບໍ່? ໂດຍ. ແມງອີນູນ. ຂ້ອຍບໍ່ຮູ້. ແມງຂະນູນນະພີ່ນ້ອງ. ມັນບິນໄດ້. ມັນບິນໄດ້ ຕົວນ້ອຍໆ ຈັ່ງຊີ້ບໍ່? ມັນຢູ່ຕົ້ນຫຍັງ? ຂ້ອຍບໍ່ຮູ້ ມັນຢູ່ຕົ້ນນະ ຕົ້ນຫຍັງກໍມັນຢູ່. ກົກບັກມ່ວງມັນກໍຢູ່ບໍ່? ຢູ່. ໃບອ່ອນໆນີ້ມັນມັກຢູ່ເດ້ເນາະ. ໂດຍ. ແມງຂີ້ນູນແລ້ວພີ່ນ້ອງເອີຍ. ຕົວນ້ອຍໆໜຶ່ງຊ່ຳນີ້ບໍ່? ໂດຍ. ນ້ອງດຽງເກັບນັ້ນແຫຼະ ຢຽບ. ສັງກະສີນະມັນງ່າຍຢູ່ນະ ນ້ອງດຽງມາແຕ່ເກັບແມງຂີ້ນູນ. ນັ້ນສຸກຊີ ເຂົາເອົາໄວ້ແບບນີ້ແຫຼະ ແລ້ວຢຽບ. ບໍ່ ຖອຍຫຼັງ ເລີຍ ຖອຍຫຼັງເລີຍຢຽບ. ໂດຍ. ບໍ່ເຫັນຊັ້ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ບັດນີ້ພາກັນຫາມມາບັດນີ້ ພາກັນອຸ້ມລາວມາບໍ່? ໂອ້ ແບກລາວບໍ່ໄຫວ ສາວລາແບກລາວ. ໂອ້ຍ ເຈົ້າກໍຊິໄປແບກນັ້ນເນາະ ຊ່າງເວົ້າໄດ ເຈົ້າຊິໄປແບກໄດ້. ໂອ້ ໂຕລາວຊ່ຳໄດ້ 50 ໂລ. ໂຕເຈົ້າກັບໂຕລາວ ດຽວເຈົ້າກໍເບິ່ງກວ່າເນາະ ມັນກໍຊິໄປແບກໄດ້ເຮີ້ຍ ເຫັນວ່າກໍໄດ້ ເຈົ້າຈັກໂລ? ໄດ້ 40. ຮະ? ໄດ້ 40. ເວົ້າ ແຕ່ກ່ອນເຮົາຕິດມາ 35 ແຕ່ກ່ອນທັງນັ້ນ ຕອນເຮົາຮຽນຫ້ອງ ປ.ຫຍັງນະ ຕອນເຮົາຕິດ ເຮົາຮຽນຫ້ອງ ປ.ຫຍັງນະ 35 ໂລ. ແຕ່ກ່ອນນະ ດົນທັງເຮົາຕິດມາ ດຽວນີ້ບໍ່ຮູ້. ລະຫວ່າງແຕ່ກ່ອນກັບປັດຈຸບັນນີ້ ເຈົ້າວ່າຊ່ວງໃດຊິນ້ຳໜັກຊິຫຼາຍກວ່າກັນ ລະຫວ່າງແຕ່ກ່ອນກັບຕອນນີ້? ຕອນນີ້ນ້ຳໜັກຫຼາຍ. ຮູ້ສຶກວ່າອ້ວນຂຶ້ນບໍ່? ໂດຍ. ເວົ້າອີ່ຫຼີ ນີ້ ບໍ່? ແຕ່ກ່ອນນະຈ່ອຍຂ້ອຍ. ຈ່ອຍກວ່ານີ້? ໂດຍ ໃຜກໍວ່າຂ້ອຍຈ່ອຍ. ໃຜກໍວ່າຂ້ອຍຈ່ອຍແຫຼະ ອັນນັ້ນໃສ່ ບໍ່ຮູ້. ໃສ່ຫຍັງ? ໃສ່ ໄປສອນປ້າແຫຼະ ຜູກແຂນ. ໄປເອີ້ນຂວັນນີ້ບໍ່? ໄປສອນຂວັນ ເອີ້ນຂວັນນີ້ບໍ່? ມັດແຂນແນວນີ້. ແຕ່ກ່ອນນະຈ່ອຍກວ່ານີ້ ຈ່ອຍແຮງກວ່ານີ້ບໍ່ນະ? ຈ່ອຍຈົນເຂົາຜູກແຂນ. ເວົ້າງ່າຍໆກໍແບບ ຄືບ້ານເຮົາກໍແບບວ່າ ມັນແບບເວົ້າໃນຄວາມເຊື່ອນະພີ່ນ້ອງ ເວົ້າໃນຕາບໍ່ເຫັນ ແຕ່ບໍ່ຢູ່ດີວ່າຊັ້ນຊະ ແບບວ່າເຈັບເປັນອ່ອນໆແອດໆຊີ້ນະ ຈ່ອຍໂຊລົງກໍມີ ທາງບ້ານລາວບ່າວກໍມີຄືກັນ ແບບວ່າແບບຂວັນໄປທ່ຽວຈັ່ງຊີ້ນະພີ່ນ້ອງເອີຍ ບໍ່ຢູ່ດີ ເຂົ້ານ້ຳກໍກິນບໍ່ແຊບ ດຽວເຈັບ ດຽວໂຊຈັ່ງຊີ້ນະ ແລ້ວໄປເອີ້ນຂວັນເອົາ ເຮັດອັນ ອີຫຍັງເພິ່ນເອີ້ນສູດ ສອນຂວັນ ບາງເທື່ອຂວັນໄປທ່ຽວຈັ່ງຊີ້ນະ ແລ້ວມັນກະ ອັນນີ້ກະເປັນຄວາມເຊື່ອເດ້ພີ່ນ້ອງ ບາງຄຳວ່າເພິ່ນເຮັດແລ້ວບັດມັນຄືວ່າດີ ຄືວ່າເຊົາຈັ່ງຊີ້ນະເນາະ ບໍ່ເປັນຕາເຊື່ອກະເຊື່ອຢູ່ເດ້ ໃນຂອງແນວນີ້ເນາະ. ໂດຍ ແລະ ຜູກແຂນມັດແຂນເອົາ ພໍ່ເຖົ້າພໍ່ໂອເພິ່ນເອີ້ນເອົາຈັ່ງຊີ້ນະ ຂວັນມາຢູ່ກັບເນື້ອກັບຕົວ. ນີ້ຮູ້ສຶກວ່າອ້ວນແລ້ວນີ້. ກໍອ້ວນໜ້ອຍໜຶ່ງ. ຊິຮອດບໍ່ພີ່ນ້ອງເອີຍ 40 ໂລນີ້ ພີ່ນ້ອງເບິ່ງໃນກ້ອງວ່າໃຫຍ່ເດ້ ມາເບິ່ງຕົວຈິງເພິ່ນນີ້ ຊິບໍ່ອ້ວນ. ເບິ່ງຕົວຈິງເພິ່ນນະ ອັນນີ້ນີ້ຊ່ຳ ອັນນີ້ນັ້ນຊ່ຳໜຶ່ງ ຖ້າວ່າບໍ່ໄດ້ກິນເຂົ້ານີ້ແຮງຊິໜັກນີ້. ກິນແລ້ວບໍ່ເຂົ້າ? ຍັງຢູ່. ດຽວລາວວ່າຊິເອົາໝີ່ໃຫ້ຕົ້ມ. ເພາະວ່າມື້ຄືນນີ້ເພີ່ມແຫຼະ ເຂົ້າກິນກົບແຕ່ກົບຜູ້ດຽວ ຂ້ອຍບໍ່ຢາກ. ເຈົ້າບໍ່ກິນບໍ່ກົບ? ຂ້ອຍຕົ້ມໝີ່ຜູ້ດຽວຂ້ອຍ. ເຈົ້າບໍ່ໄດ້ກິນບໍ່ກົບ? ບໍ່. ບໍ່ຢາກ. ບໍ່. ຂຽດເດ້? ຂຽດກໍບໍ່. ຂຽດກໍບໍ່ກິນ ແຕ່ໄປກ້ານ. ໄປກ້ານ. ຕັກກະແຕນກໍຢາກກິນ ຖ້າຂ້ອຍກ້ານນະ ຖ້າຂ້ອຍກ້ານແລ້ວຂ້ອຍຈັບປາກຂ້ອຍມັນບວມ. ເປັນຕຸ່ມ? ບໍ່ ບວມນີ້ ຂ້ອຍຈະບໍ່ກ້າອອກຈາກເຮືອນຊ້ຳ. ຖ້າໄປກ້ານຈັບໃສ່ຖົງ ຖົງຢາງໄດ້. ບໍ່? ແຕ່ຫາກຢາກໄປເດ້ພີ່ນ້ອງ ເຫັນໝູ່ໄປຊັ້ນນະວະເນາະ. ໂດຍ. ປວດຢາກໄປນຳໝູ່. ແຕ່ກ່ອນນະ ສາວຫຼ້ານະກິນຫົວ ແຕ່ຂ້ອຍກິນຄານ ໂອ້ ຄານໝົດ ບໍ່ຮູ້ເລີຍ. ບາງຄົນ ບາງຄົນນະແພ້ນີ້ຕາຍໄດ້ເດ້ຫຼາຍ ຄືເຈົ້າແພ້ຕັກກະແຕນນັ້ນນີ້ ກິນນີ້ ບາງເທື່ອແພ້ມັນຫາຍໃຈບໍ່ອອກ ສາມາດຕາຍໄດ້ເດ້. ມີໄດ໋. ຄຳສິ່ງໃດທີ່ ສິ່ງໃດທີ່ເຮົາແພ້ ຫຼືວ່າເຮົາບໍ່ຖືກກັບມັນກະຫຼີກລ່ຽງເອົາ. ເຮົາກໍບໍ່ຕ້ອງໃກ້ເດີ ອັນຕະລາຍເດ້ພີ່ນ້ອງເອີຍ. ເພາະວ່າຫຍັງບັດນີ້ ທາງບ່າວຕູນເຫັນເມຍລາວບ່າວຂີ້ເຂັບນີ້ ເຫັນບໍ່ຂີ້ເຂັບ? ເຫັນ. ເມຍລາວບ່າວແພ້ເດ້ນະ. ມັນຂົບ ແລ້ວມັນເປັນຜື່ນຂຶ້ນ ໜ້າບວມ ມີບວມຂຶ້ນ ແລ້ວເປັນຜື່ນຂຶ້ນ ແລ້ວຫາຍໃຈບໍ່ອອກ ຈົນຢາກຕາຍ. ແພ້ຂີ້ເຂັບ ຂີ້ເຂັບມັນຂົບນີ້. ໂອ້ ຄືກັນກັບເຈົ້າແພ້ອັນຕັກກະແຕນນະ. ອີ່ຫຼີເດ້ພີ່ນ້ອງເອີຍ ທາງແມ່ນ້ອງຕີໜຶ່ງເພິ່ນແພ້ ຄົບບໍ່ໄດ້ດົນ ປະມານຈັກ 5 ນາທີ 10 ນາທີນີ້ ເປັນຜື່ນຂຶ້ນ ເປັນຕຸ່ມຂຶ້ນ ບວມ. ໂອ້ ຂ້ອຍເປັນບວມໜ້າ ຄັນ ຈົນແດງໄດ໋ ຈົນໄປໂຮງໝໍ. ແນວນັ້ນຫຼາຍ ໆ. ຂ້ອຍກິນຢາເຊົາ. ຖືວ່າປາ ຕົວແບບອັນຕະລາຍຢູ່ ເພິ່ນນີ້ກໍໄດ້ເນາະ. ເອົາ ກໍມີອັນຮອບກ່ອນໆນະ ເທົ່າໃດກໍ ອັນພີ່ນ້ອງເອີຍ ຄືຈັ່ງວ່າ ບໍ່ຮູ້ວ່າທາງອ້າຍລາວໄດ້ເບິ່ງນຳໃຜເນາະ ເນາະ ເຫັນລາວເວົ້າວ່າ ພໍດີມີທາງພໍ່ລຸງໃຫຍ່ໃຈດີເພິ່ນຢູ່ທາງຝັ່ງໄທ ເພິ່ນວ່າເພິ່ນເຄີຍຖືກເລກນຳເຈົ້າ. ບໍ່ ວັນເກີດ ມັນບໍ່ແມ່ນວັນເກີດ ຫຼືເພິ່ນເຮັດອີ່ຫຍັງກໍ ພີ່ນ້ອງເອີຍ ບ່າວຕູນກໍຈຳບໍ່ໄດ້ແຫຼະ. ຂ້ອຍບໍ່ຮູ້ທີ່ແມ່ນຂອງຂ້ອຍ. ເພິ່ນເບິ່ງໃນຄລິບນີ້ແຫຼະ ຊື່ອາຍຸບໍ່ ຫຼືວ່າເພິ່ນອັນຊື່ອັນວັນເກີດທີ່ເພິ່ນໄລ່ນັ້ນບໍ່ ຫຼືວ່າແນວໃດ? ເພິ່ນວ່າເພິ່ນຖືກເລກ ຖືກເລກນຳ. ຖືກເລກຫຍັງ? ເລກໄທເດ້ ເພິ່ນຊື່ເລກໄທ ເພິ່ນຢູ່ໄທຢູ່ ຈັກຊິແມ່ນເລກອີ່ຫຍັງກໍເນາະ. ເອົາ ແຕ່ວ່າເພິ່ນວ່າເພິ່ນຖືກ ແລ້ວບັດນີ້ລະ ພໍດີອັນນັ້ນ ພໍດີທາງພໍ່ລຸງລາວນັ້ນໄດ້ຝາກເງິນມາຊ່ອຍເຈົ້າເພີ່ມອີກ 1,600 ບາດ ຊ່ອຍສົມທົບເຂົ້າເຮືອນເຈົ້ານີ້ແຫຼະ. ເບິ່ງບ່າວຕູນກໍຍັງບໍ່ໄດ້ຮູ້ເດ້ພີ່ນ້ອງວ່າເລດເງິນມື້ນີ້ເທົ່າໃດ. ຂ້ອຍບໍ່ໄດ້ບອກເລກຫຍັງເດ້ ໂອ້ໂຫ. ຢ້ານເພິ່ນໄລ່ວັນເກີດເຈົ້າບໍ່ຈັກ ພ.ສ. ນັ້ນ ພ.ສ. ນີ້ ທີ່ລາວບ່າວຖາມຊຸດນັ້ນເດ້ ເຈົ້າແມ່ນບໍ່ຈັກ. ເບິ່ງເດີ ບ່າວຕູນຊິໄລ່ເບິ່ງພີ່ນ້ອງ ບ່າວຕູນເອົາຄ່າວໆ ເອົາຕົວເລກກົມໆ ມັນນະ 16 1600 ຄູນ 680 ອັນນີ້ບ່າວຕູນໄລ່ຕົວເລກກົມໆ ຊິໄດ້ຢູ່ປະມານນີ້ ຍັງບໍ່ໄດ້ຫັກຄ່າທຳນຽມເດີພີ່ນ້ອງເດີ ໄລ່ຢູ່ຫຍັງນີ້ 1 ລ້ານກັບ 88 ພັນ ຖ້າວ່າຫັກຄ່າທຳນຽມອອກນີ້ກໍແມ່ນບໍ່ຮອດແຫຼະພີ່ນ້ອງເອີຍເນາະ. ນີ້ເດີ ຍອດ ໄລ່ຕົວເລກກົມໆເດີ ໄລ່ຕົວເລກກົມໆ ທາງລາວບ່າວມາແຈ້ງຍອດຮ່ວມສົມທົບໃນຄັ້ງນີ້ເດີ ກໍຖືວ່າໄດ້ເພີ່ມເຕີມເຂົ້າມາອີກແລ້ວພີ່ນ້ອງເອີຍເນາະ. ຝົນຕົກພາຍຸເຂົ້າບໍ່ນີ້? ອ້າວ ຫູຍ ມື້ນີ້ໃຈດີ ຢູ່ນີ້ຄືວ່າຝົນຕົກເນາະ. ຝົນຕົກແຮງ. ຝົນຕົກເລີຍພີ່ນ້ອງ ຢູ່ເຊໂນ. ຢູ່ເຊໂນນີ້ ຢູ່ເຊໂນ ເມຍລາວບ່າວສົ່ງມາ. ຝົນຕົກລັດທາງ ໄປສົ່ງນ້ອງຕີໜຶ່ງໄປຮຽນ. ແຮງບໍ່ເຈົ້າ? ຕົກນະຕອນນີ້. ໂຕ ຝົນຕົກບໍ່? ຝົນຕົກລັດທາງຊັ້ນບໍ່? ຕົກແຮງແທ້ ມາຕົກທາງບ້ານນ້ອງໃຈດີແນ່ນີ້. ເອີຍເນາະ ເຮົາກໍມີແຕ່ວ່າ ວ່າຖາມກ່ອນ ມື້ວານນີ້ທາງບ່າວບຸນສາລະວັນ ອັນນັ້ນບໍ່ ເພິ່ນແຈ້ງຂ່າວດີ ມີຜູ້ໃຫຍ່ເພິ່ນຊິຊ່ອຍ 50,000 ບາດບໍ່? ແມ່ນ ເຫັນຢູ່ວ່າຢູ່ໂທລະສັບນ້ອງທີ່ຖືບໍ່? ຮະ? ເອົ້າ ບ່າວບຸນແຈ້ງເຈົ້ານະມື້ວານນີ້ ບໍ່ແມ່ນບໍ່? ວ່າມີຜູ້ໃຫຍ່ໃຈດີເພິ່ນຢາກຮ່ວມສົມທົບຊ່ອຍສ້າງບ້ານເຈົ້າ 50,000 ບາດ ແມ່ນບໍ່? ບ່າວບຸນແຈ້ງບໍ່? ມີບໍ່? ງົງແລ້ວທາງນີ້ບາດນີ້. ນີ້ບ່າວຕຸນນີ້ ນີ້ນະ ລາວບ່າວເຫັນນີ້ ນີ້ບ່າວບຸນ ບ່າວບຸນສາລະວັນ ນີ້ ໄດ້ຮັບຂ່າວດີ. ນີ້ນະ ຢູ່ໂທລະສັບນ້ອງຈິງບໍ່? ຈັກແຕ່ງຫຍັງແລ້ວ ນີ້ ລາວວ່າບໍ່ມີບັນຊີ ລາວວ່າບໍ່ມີ. ນີ້ ຂ່າວດີ FC ມີງົບຢູ່ 50,000 ບາດ ຈາກຊ່ວຍນ້ອງໃຈດີ ຢາກຊ່ອຍເຈົ້ານີ້ໄດ໋. ດີໃຈ. ຮະ? ຖ້າເຂົາຊ່ອຍດີໃຈ. ຖ້າເພິ່ນຊ່ອຍກໍດີໃຈເນາະ. ເຫັນບ່າວບຸນສາລະວັນພີ່ນ້ອງເອີຍ ແຕ່ບໍ່ຮູ້ວ່າເພິ່ນໄດ້ຮ່ວມສົມທົບເຂົ້າມາແລ້ວບໍ່ ຫຼືວ່າຈັ່ງໃດເນາະ. ເອົາ ຄຳວ່າມາກໍດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ ຈະໄດ້ງົບມາຊື້ພວກໄມ້ພວກຕອກມາໄວ້ ໝໍ້ເຈາະຈັ້ນເຂົ້າມາ ຝົນກໍຊິຕົກ ລຳບາກຈະໄດ້ບາດນີ້ເນາະ. ໂດຍ. ຊ່ວງໜ້າຝົນນີ້ພີ່ນ້ອງເອີຍ ໂອ້ຍ ເອົາ ແຕ່ວ່າໄດ້ເຂົ້າມາຊົດຊ່ອຍກໍດີແຫຼະ ຍົກມືສາທຸສຸດຫົວພີ່ນ້ອງເນາະ. ເອົາບຸນນຳກັນເນາະ. ເອົາ ກໍມີແຕ່ວ່າຢາກໃຫ້ທາງອີ່ຫຼ້າເດີ ຂອບບຸນຂອບຄຸນທາງພໍ່ລຸງໃຫຍ່ໃຈດີຈາກຝັ່ງໄທເດີນາງເດີ ທີ່ຊົດຊ່ອຍມາຄັ້ງນີ້ເດີ. ເວົ້າຜ່ານນີ້ແຫຼະ ເອົາ ເພິ່ນເບິ່ງເຈົ້າຢູ່ ໃຫ້ພອນເພິ່ນແດ່ລະ ຕັ້ງໃຈເດີ. ໂດຍ ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ມອບເງິນມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຄອບຄົວພວກລຸງມີແຕ່ຄວາມສຸກ ມີແຕ່ຄວາມຈະເລີນ ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸ ສາທຸເນາະ ດີໃຈນຳຫຼາຍໆ ທາງບ່າວຕຸນກໍໄດ້ເນາະ ຊ່ອຍກັນຄົນລະເລັກຄົນລະນ້ອຍເຂົ້າມາ ຖືວ່າເພີ່ມເຕີມເຂົ້າມາອີກແລ້ວ ນຳທາງບ່າວຕຸນກໍໄດ້. ແຕ່ບັດນີ້ເລື່ອງຕີນເສົາ ທາງລາວບ່າວດຽວຊິເຂົ້າໄປຖາມເບິ່ງອີກຮອບເດີ. ໂດຍ. ຕີນເສົາເຮືອນເຈົ້ານະ ເພາະວ່າທາງບ່າວຕຸນໄດ້ໄປສັ່ງແລ້ວລະພີ່ນ້ອງ ໄປສັ່ງຊ່ວງໜຶ່ງນະ ແລ້ວບັດນີ້ລາວວ່າລໍ ລາວວ່າ ມີແຕ່ວ່າລໍຖ້າກ່ອນຈັກໜ້ອຍວ່າຊັ້ນ ແລ້ວກໍເລີຍ ໂອ້ຍ ຈັ່ງແມ່ນເນາະ ລໍຖ້າ ດຽວຖ້າວ່າແລ້ວ ດຽວຊິໂທມາຫາເດີວ່າຊັ້ນເນາະ. ມີແຕ່ດຽວບ່າວຕູນຊິເຂົ້າໄປຖາມອີກ ດຽວບ່າວຕູນກັບເມືອກ່ອນເນາະ. ບ່າວຕູນຊິຈະກະກຽມໄວ້ແລ້ວລະພີ່ນ້ອງເອີຍ ໃນສ່ວນນີ້ ຖ້າວ່າງົບທີ່ມີຢູ່ລວມກັນຫຼາຍໆຊ່ອງທາງກໍແມ່ນ ຖ້າວ່າມັນພໍແລ້ວ ລາວບ່າວຊິສັ່ງຊຸດເຄື່ອງເຮືອນມາໃຫ້ເດີ ພວກເຄື່ອງເຮືອນແຫຼະ ພວກຄືພວກກາງນູ້ນນີ້ນັ້ນ ດຽວລາວບ່າວຊິເອົາໄວ້ໃຫ້ເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເນາະ ທີ່ໄດ້ມີນ້ຳຈິດນ້ຳໃຈຊົດຊ່ອຍມາທາງນ້ອງໃຈດີໃນຄັ້ງນີ້ ກໍຂໍໃຫ້ທາງອ້າຍ ພ້ອມຄອບພ້ອມຄົວເນາະ ຈົ່ງຢູ່ດີມີແຮງ ຄວາມເຈັບຢ່າຈະໄດ້ ຄວາມໄຂ້ຢ່າຈະມີໄດ້ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເນາະ. ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງານມືຫຍັງກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປໄດ້ເດີ. ຂໍໃຫ້ລ່ຳຂໍໃຫ້ລວຍ ສາທຸເດີເນາະ. ເອົາ ມີແຕ່ວ່າທາງບ່າວຕູນດຽວຊິໄປເອົາໝີ່ ກິນໝີ່ໄດ້ ເຈົ້າບໍ່ກິນກົບກິນຂຽດ ເອົາໝີ່ນຳລະບ່າວເນາະ. ບໍ່ລີໃຫ້ ຫຶ? ບໍ່ລີກໍໃຫ້ໝີ່ຢູ່ ໃຫ້ບໍ່ຕຽງ ຕົ້ມໝີ່ ເຄີຍຢູ່ບໍ່ ຕົ້ມໝີ່ຈານເຂົ້າໃສ່ນຳ? ໃສ່ເຂົ້າເນາະ ກິນກັບເຂົ້າ. ເຄີຍບໍ່? ເຄີຍ. ນັ້ນແຫຼະ ວ່າຊັ້ນແຫຼະ ລະບ່າວຕະກີ້ ຮະ? ກິນກັບເຂົ້າ. ເອີ ລະບ່າວຈານລົງກັນເລີຍໄດ໋. ຂ້ອຍຕົ້ມມື້ວານ ຂ້ອຍຕົ້ມມື້ຄືນນີ້ສອງຫໍ່ ກິນກັບເຂົ້າ. ເບິດບໍ່? ຄັກຢ່າງໜຶ່ງພີ່ນ້ອງເອີຍ ນ້ອງເຈດີນີ້ ໃນເວລາຊ່ວງກິນນີ້ ກິນນີ້ແບບຈັ່ງຊີ້ເລີຍ. ເບິ່ງນ້ອງລ້ຽງກໍແມ່ນ ອ່ານນະ ເຂົາຄອມເມັນຂ້ອຍນະວ່າຂ້ອຍກິນຫຼາຍ ແລ້ວຄອມເມັນວ່ານັ້ນນະ. ອ່ານແລ້ວເຂົາດ່າຂ້ອຍບໍ? ເຂົາດ່າວ່າກິນຫຼາຍ. ນ້ອງລ້ຽງບອກ. ບໍ່? ນ້ອງລ້ຽງວ່າເຈົ້າກິນຫຼາຍ. ໂດຍ ນ້ອງລ້ຽງ ເອີ ກິນຫຼາຍ ເຫັນອ້ວນຈັກເທື່ອ. ໂອ້ຍ ກໍຍັງ ຢາກອ້ວນບໍ່ວ່າເຈ້ຍ? ຢາກອ້ວນຫຼືຢາກຈ່ອຍ? ຢາກຈ່ອຍ. ຢາກຈ່ອຍ ເອີ ຢາກຈ່ອຍແລ້ວກິນກໍຄວບຄຸມອາຫານການກິນ. ຊ່ຳນີ້ກໍຈ່ອຍແລ້ວເຈົ້ານະ. ກໍກິນເທົ່າໃດກໍຈ່ອຍສ່ຳນັ້ນ. ບໍ່? ຈະຈ່ອຍໄດ້ເຈົ້າ ຊ່ຳນີ້ກໍໄດ້. ອ້າວ ໂອເຄ ພີ່ນ້ອງເອີຍ ໄປ ມີແຕ່ວ່າດຽວໄປເອົາໝີ່ນຳລະບ່າວໄປ. ໄປ. ພໍດີໃຫ້ອີ່ຫຼ້າເພິ່ນຕົ້ມກິນກັບເຂົ້າກ່ອນ ພີ່ນ້ອງເອີຍ. ໄປ ໄປ. ໂອເຄ ດຽວທາງບ່າວຕູນເອົາໝີ່ໃຫ້ກ່ອນ ພໍໄດ້ຕົ້ມເດີ. ເອົາລະ ເອີ ລາວວ່າບໍ່ໄດ້ມີຖົງເດ້. ເອົາ ພໍໄດ້ຕົ້ມເດີ. ໂອເຄ ໄປ ບາດນີ້ດຽວລະບ່າວຈົບຄລິບກ່ອນ. ເບິ່ງເດີ ຂ້າມທາງນັ້ນ ຢູ່ດີມີແຮງ ມີຂ່າວດີຈັ່ງໃດຊິມາແຈ້ງເພີ່ມຕື່ມເດີ. ດີໃຈນຳອີກຄັ້ງໜຶ່ງ ລົດໄດ້ເດີ ແມ່ຕິບເຂົ້າລາວຫຼາຍຊ້ຳ. ອາໂທ້ ໃຜ? ເອີ ແລ້ວວ່າ ໂອ້ຍ ກໍໄດ້ຍິນ ຈ້າ ລາວດີໃຈແລ້ວໄດ້ເຂົ້າກ້ອງບໍ່ຈັກເນາະ ລາວດີໃຈໄດ້ເຂົ້າກ້ອງບໍ່ຈັກ. ໄປ ໄປຕົ້ມກິນເຖາະລະເອີຍ. ຂອບບຸນຂອບຄຸນຫຼາຍໆ ທາງບ່າວຕູນຂໍໂຕຈົບຄລິບ ປິດຄລິບກ່ອນ ລ່ຳລາກ່ອນເດີພີ່ນ້ອງ. ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳບາຍດີເດີ.